ອ້າວ ມື້ນີ້ລູກຄ້າເພິ່ນເອົາມາແປງ ມັນກໍບໍ່ແມ່ນໃຜອື່ນໄກດອກເນາະ ອ້າຍນ້ອງສາຍລ່າເຮົາເອງນີ້ແຫຼະ. ເພິ່ນວ່າຍິງແລ້ວອາການມັນກໍຄື ມັນໂຫຼດລົມຊ້າ ມັນໂຫຼດລົມຊ້າ ເວລາຍິງມັນໂຫຼດລົມບໍ່ທັນ ແລ້ວເຮັດໃຫ້ລົມແລ່ນອອກເລົາເບິດເລີຍ. ໂຕບັນຫາເພິ່ນກະຊູເປີລິນຂອງໂຕນີ້ ຊູເປີລິນຢູ່ທາງໃນແຕກ ມັນແຕກ ມັນເກົ່າແລ້ວ ເພິ່ນໃຊ້ມາດົນແລ້ວເນາະ. ແລ້ວເຮົາແຫຼະ ຊູເປີລິນໂຕຢູ່ໃນນີ້ ໂຕເປັນບ່ອນໂຫຼດລົມມັນ ແກະອອກມາເບິ່ງ ມັນແຕກເດ້. ໂຕນີ້ມັນແຕກ ມັນໂຫຼດລົມບໍ່ໄດ້ລະ ມັນບໍ່ໄດ້ຄຸນນະພາບລະ ແລັກກະໄຫຼອີກນີ້. ເຮັດຊູເປີລິນໃສ່ໃໝ່ ເອົາຊູເປີລິນໃສ່ໃໝ່ ຊູເປີລິນແຂງໆແບບ ເອົາແຫຼະ ຊູເປີລິນແຂງໆແບບໂຕຫົວວາວນີ້ເລີຍນີ້ ແບບໂຕນີ້ເລີຍ ເອົາໃສ່ ເບິ່ງເດີບາດນີ້. ຫຼັງຈາກໃສ່ແລ້ວ ເບິ່ງການໂຫຼດລົມ. ໂອເຄ ເຂັມມັນຈະດີດໄວແບບນີ້ ກໍມັນໂຫຼດລົມໄດ້. ຄືແຕ່ເກົ່າມັນເຂັມມັນແລ່ນລົງຈົນຮອດເລກ 5 ແລ້ວມັນກໍຄ່ອຍໄຫຼຂຶ້ນມານະ. ອາການທີ່ວ່າ ນີ້ແຫຼະ ລູກຢາງໂຕນີ້ເພນີ້ ໝຸ່ນເບິດເລີຍນີ້ ມັນປິດ ມັນກັ້ນລົມບໍ່ຢູ່ລະ ແລັກກະໄຫຼ. ປ່ຽນແຕ່ໂຕນີ້ ແລ້ວກໍໂອເຄລະ ບໍ່ມີຫຍັງຫຼາຍ.